ສະບາຍດີ ມື້ນີ້ໄປເອົາເຄື່ອງຢູ່ນຳຂົນສົ່ງຫົງອາລຸນນີ້ ແຕ່ວ່າຈັກວ່າເຄື່ອງມັນຊິຕົງປົກຫຼືບໍ່ນີ້ ກະມາເລີຍເນາະ ມາໃຫ້ເບິ່ງນີ້ ວ່າສ່ຳໃດ ເຄື່ອງນີ້ມັນງາມສ່ຳໃດນີ້ ຂະໜາດແກະນີ້ຂະໜາດຍາກຂະໜາດເວີຍ ຂະໜາດໃຊ້ມີດແທ້ນີ້. ມາເບິ່ງນຳກັນວ່າຂອງທີ່ໃສ່ມານັ້ນຄືຫຍັງນີ້ ເບິ່ງນຳກັນນີ້. ເຂົາໃສ່ຢາງໄປສອງສາມຊັ້ນພຸ້ນ ຖ້າຢາງຂະໜາດຍາກທີ່ສຸດແກະນີ້. ມາເລີຍ ມາເບິ່ງວ່າແມ່ນຫຍັງຂ້າງໃນຫັ້ນ. ເບິ່ງຮູບດູ ອັນນີ້ວ່າໃຜຮູບ ເອົາຮູບຫຍັງນີ້ ຕົ້ນສະບັບທຳອິດເລີຍນີ້. ເບິ່ງນຳກັນ ໂອ້ຍ ແກະຂະໜາດໂຄດຍາກແທ້. ຈັກເຂົາເອົາກາວຫຍັງມາຕິດໃສ່ນີ້ ຈົ່ງເປັນວິນເລີຍນີ້. ເບິ່ງດີໆ ເບິ່ງດີໆ ເອົາອອກເລີຍນີ້ ເອົາອອກໃຫ້ເບິ່ງນີ້. ເບິ່ງເລີຍເດີ ຍາວຮອດ 50 ເຊັນພຸ້ນ. ນີ້ ກ້ອງເລເຊີ ສະໂຄບຄັບ. ແກະຂອງແລ້ວບາດນີ້ ເບິ່ງ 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 ມັນຊິຕົງປົກຢູ່ບໍ່? ຄັນບໍ່ຕົງປົກນີ້ກໍບໍ່ເອົາເດ້ ສົ່ງຄືນ. ປາດ ປັບໝາກສິບຂອງນີ້ ກ້ອງໂຄດນ້ອຍແທ້ເວີຍ. ແຕ່ກໍບໍ່ເປັນຫຍັງ ສັ່ງແລ້ວກໍເອົາ ບໍ່ຕົງປົກກໍຢ່າມັນ. ເບິ່ງເລີຍ ມັນຊິແຈ້ງສ່ຳໃດນີ້ ມັນຊິງາມສ່ຳໃດນີ້. ຜູ້ຖ່າຍນີ້ກໍຈັກຖ່າຍຫຍັງ ຈັກຖ່າຍກ້ອງ ຈັກຖ່າຍແມ່ຄ້າພຸ້ນ ຖ່າຍບໍລິສັດເພິ່ນບໍ່ໄດ້ໃດ. ນີ້ກໍປຶບ ຫາສ່ອງນົກແລ້ວແຫຼະນີ້ ບໍ່ໃສ່ປືນກໍໄດ້ນີ້. ເອົາມາເບິ່ງນີ້ ຄັນຕົງປົກ 100% ກໍວ່າຊິເອົາເລີຍເດ້ນີ້. ແຕ່ກໍປະມານ 80% ບໍ່ຕົງປົກຊ້ຳນີ້ ແຕ່ກໍເອົາເລີຍ ພໍໃຊ້ໄດ້ຢູ່. ໂອເຄ ຂອບໃຈຫຼາຍໆ.